ພື່ອເປັນການລະນຶກວັນສາກົນຕ້ານການຄ້າມະນຸດໃນວັນທີ 30 ກໍລະກົດຂອງທຸກໆປີ, ທັງເປັນການປຸກລະດົມ, ປູກຈິດສຳນຶກ ເພື່ອບໍ່ໃຫ້ຕົກເປັນເຫຍື່ອຂອງການຄ້າມະນຸດ. ດັ່ງນັ້ນ, ຄະນະກຳມະການຕ້ານການຄ້າມະນຸດແຂວງຫົວພັນ ຈຶ່ງໄດ້ຈັດພິທີສະເຫຼີມສະຫຼອງວັນດັ່ງກ່າວຂຶ້ນ ໃນວັນທີ 30 ກໍລະກົດ 2026 ນີ້ ຢູ່ທີ່ສວນສາທາລະນະຫົວພັນກວາງນິງ ໂດຍເປັນກຽດເຂົ້າຮ່ວມຂອງທ່ານ ພົນຈັດຕະວາ ເພັດສະຫວັນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງ, ຮອງປະທານຄະນະກຳມະການຕ້ານການຄ້າມະນຸດແຂວງຫົວພັນ, ມີບັນດາທ່ານຄະນະກຳມະການຕ້ານການຄ້າມະນຸດແຕ່ລະຂະແໜງການອ້ອມຂ້າງແຂວງ, ຕະຫຼອດຮອດນາຍ ແລະ ພົນຕຳຫຼວດພາຍໃນພະແນກສະກັດກັ້ນ ແລະ ຕ້ານການຄ້າມະນຸດ ປກສ ແຂວງຫົວພັນ ເຂົ້າຮ່ວມຢ່າງພ້ອມພຽງ. ພົນຈັດຕະວາ ເພັດສະຫວັນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງ, ຮອງປະທານຄະນະກຳມະການຕ້ານການຄ້າມະນຸດແຂວງຫົວພັນ ໄດ້ຍົກໃຫ້ເຫັນການຄ້າມະນຸດທີ່ໄດ້ສົ່ງຜົນກະທົບໂດຍກົງຕໍ່ຮ່າງກາຍ, ຈິດໃຈ ແລະ ກຽດສັກສີຂອງຜູ້ຖືກເຄາະຮ້າຍ ຕະຫຼອດຮອດຄອບຄົວ ແລະ ສັງຄົມ. ເຊິ່ງໃນແຕ່ລະປີ ປະຊາຊົນລາວຖືກຕົວະຍົວະຫຼອກລວງໄປທ່ອງທ່ຽວ, ແຕ່ງດອງແອບແຝງກັບຄົນຕ່າງປະເທດ, ໄປຊອກວຽກເຮັດງານທຳຢູ່ບັນດາຕົວເມືອງໃຫຍ່ ຢູ່ພາຍໃນ ແລະ ຕ່າງປະເທດ, ແລ້ວຖືກຂູດຮີດແຮງງານ, ຂູດຮີດທາງເພດ ແລະ ບັງຄັບເປັນໂສເພນີ, ໂດຍສະເພາະແມ່ນແມ່ຍິງ ແລະ ເດັກນ້ອຍ ທີ່ຕົກເປັນຜູ້ຖືກເຄາະຮ້າຍຈາກການຄ້າມະນຸດມີຈຳນວນຫຼາຍພໍສົມຄວນ. ການລະນຶກເຖິງວັນສາກົນຕ້ານການຄ້າມະນຸດໃນຄັ້ງນີ້ ກໍເພື່ອເປັນການສະກັດກັ້ນ ແລະ ປ້ອງກັນໄວໜຸ່ມ, ໂດຍສະເພາະແມ່ນແມ່ຍິງ ແລະ ເດັກນ້ອຍ ທີ່ເປັນກຸ່ມເປົ້າໝາຍຂອງພວກຄ້າມະນຸດ, ເຊິ່ງທຸກພາກສ່ວນຈະຕ້ອງມີສ່ວນຮ່ວມເພື່ອຊ່ວຍກັນປ້ອງກັນ ແລະ ສະກັດກັ້ນເຂົາເຈົ້າບໍ່ໃຫ້ຕົກເປັນເຫຍື່ອຂອງການຄ້າມະນຸດ. ໃນໂອກາດນີ້ຍັງໄດ້ສ້າງຂະບວນການອອກແຮງງານ, ປັດກວາດອະນາໄມ, ເກັບສິ່ງເສດເຫຼືອ ແລະ ຕັດຫຍ້າ ໃນຂອບເຂດສວນສາທາລະນະຫົວພັນກວາງນິງ ໃຫ້ມີຄວາມສະອາດຈົບງາມຕື່ມອີກ.